ທີ 6 ຕຸລາ 2025 ໂຮງຮຽນປະຖົມສົມບູນເຄືອເຂົ້າກາດ ເມືອງໄຊບູລີ ໄດ້ຈັດພິທີສະເຫຼີມສະຫຼອງວັນຄູແຫ່ງຊາດຄົບຮອບ 31 ປີ, ໂດຍການເຂົ້າຮ່ວມຂອງທ່ານ ພົງສະຫວ່າງ ພອນເທວີ ຫົວໜ້າໜ່ວຍງານຈັດຕັ້ງຫ້ອງການສຶກສາທິການ ແລະ ກິລາເມືອງ, ທ່ານອາຈານ ສຸພາບ ກົງຄຳໄສ ຜູ້ອຳນວຍການໂຮງຮຽນປະຖົມສົມບູນເຄືອເຂົ້າກາດ ພ້ອມດ້ວຍຄູອາຈານ, ນ້ອງນັກຮຽນໂຮງຮຽນປະຖົມເຄືອເຂົ້າກາດ, ໂຮງຮຽນລ້ຽງເດັກ ແລະ ອະນຸບານເຄືອເຂົ້າກາດ, ມີທ່ານນາງ ພິດສະໄໝ ອິນທະວົງ ຫົວໜ້າຄະນະໂຄສະນາອົບຮົມເມືອງ ພ້ອມດ້ວຍນັກທຸລະກິດ, ພໍ່ແມ່ນັກຮຽນ ແລະ ແຂກຖືກເຊີນເຂົ້າຮ່ວມ. ກ່ອນເຂົ້າສູ່ພິທີ ໄດ້ຮັບຊົມຂະບວນສິລະປະວັນນະຄະດີຈາກນ້ອງນ້ອຍນັກຮຽນໂຮງຮຽນອະນຸບານລ້ຽງເດັກເຄືອເຂົ້າກາດສອງບົດຟ້ອນ, ໂຮງຮຽນປະຖົມເຄືອເຂົ້າກາດໜຶ່ງບົດຟ້ອນ. ຈາກນັ້ນນ້ອງນັກຮຽນ ແລະ ຜູ້ປົກຄອງນັກຮຽນທີ່ເຂົ້າຮ່ວມໃນພິທີຄັ້ງນີ້ ກໍໄດ້ມອບສໍ້ດອກໄມ້ ແລະ ຂອງຂວັນໃຫ້ຄູ ແລະ ແຂກທີ່ເຂົ້າຮ່ວມ, ເຕັມໄປດ້ວຍບັນຍາກາດທີ່ອົບອຸ່ນ ມີຄວາມໝາຍສຳຄັນຍິ່ງ. ໃນພິທີ ທ່ານອາຈານ ສຸພາບ ກົງຄຳໄສ ຜູ້ອຳນວຍການໂຮງຮຽນປະຖົມສົມບູນເຄືອເຂົ້າກາດ ໄດ້ຜ່ານປະຫວັດຄວາມເປັນມາວັນຄູແຫ່ງຊາດໃນຊຸມປີ 1905 ຄົນລາວທີ່ໄດ້ເຂົ້າໂຮງຮຽນແມ່ນມີໜ້ອຍ, ໃນນັ້ນມີຜູ້ໜຶ່ງຊື່ທ້າວຄຳ ໄດ້ຮຽນຫ້ອງທີ 1 ຫຼືວ່າ ປ.6 ແລະ ໄດ້ເຂົ້າຮ່ວມຝຶກອົບຮົມຄູເປັນຜູ້ທຳອິດຂອງລາວ. ພາຍຫຼັງສຳເລັດການຝຶກອົບຮົມແລ້ວ, ທ້າວຄຳໄດ້ເຂົ້າຮັບລາຊະການເປັນຄູສອນເລີ່ມວັນທີ 7 ຕຸລາ 1907. ຕະຫຼອດຊີວິດນາຍຄູຄຳ ນອກຈາກເຮັດໜ້າທີ່ການສິດສອນ ກໍຍັງໄດ້ເຂົ້າຮ່ວມຂະບວນການນຳພາປະຊາຊົນລາວລຸກຮືຂຶ້ນຕໍ່ສູ້ຕ້ານການຮຸກຮານຂອງພວກລ່າເມືອງຂຶ້ນ. ປະຫວັດສາດຂອງຂະບວນການຕໍ່ສູ້ຂອງປະຊາຊົນລາວບັນດາເຜົ່າ ຕ້ານການຮຸກຮານຂອງພວກຈັກກະພັດລ່າເມືອງຂຶ້ນ ທັງແບບເກົ່າ ແລະ ແບບໃໝ່ ໄດ້ຜ່ານໄລຍະເວລາອັນຍືດເຍື້ອຍາວນານລະອິດລະອ້ຽວ, ໄດ້ຮັບໄຊຊະນະໃນແຕ່ລະໄລຍະ ແລະ ໄດ້ສະຖາປະນາເປັນສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນໃນວັນທີ 2 ທັນວາ 1975 ເຊິ່ງເປັນເງື່ອນໄຂເອື້ອອຳນວຍໃນການພັດທະນາການສຶກສາຂອງລາວ, ເວົ້າລວມເວົ້າສະເພາະກໍແມ່ນການພັດທະນາຖັນແຖວຄູອາຈານ, ຈຳນວນຄູອາຈານໄດ້ເພີ່ມຂຶ້ນ, ຄູອາຈານຈຳນວນເຫຼົ່ານັ້ນລ້ວນແຕ່ມີນ້ຳໃຈຮັກຫອມປະເທດຊາດ, ມີຄວາມຮູ້, ມີຄວາມສາມາດປະກອບສ່ວນສ້າງສາພັດທະນາປະເທດຊາດ ເພື່ອນຳເອົາຄວາມອຸດົມສົມບູນພູນສຸກມາສູ່ປະຊາຊົນບັນດາເຜົ່າ. ຊື່ສຽງຂອງຄູໄດ້ຕິດພັນກັບຂະບວນວິວັດແຫ່ງການພັດທະນາປະເທດຊາດແຕ່ລະສະໄໝ. ປັດຈຸບັນນີ້ປະເທດຊາດຂອງພວກເຮົາໄດ້ມີນັກວິຊາການ, ໄດ້ມີນາຍທະຫານ, ນາຍຕຳຫຼວດ, ນັກການເມືອງ, ນັກປະດິດຄິດແຕ່ງ ແລະ ນັກທຸລະກິດທີ່ດີເດັ່ນຈຳນວນບໍ່ໜ້ອຍ. ພວກເພິ່ນເຫຼົ່ານັ້ນລ້ວນແຕ່ໄດ້ມີຄວາມຮູ້ຈາກຄູສອນ. ປະເທດຊາດມີການພັດທະນາເທົ່າໃດ ກໍເຮັດໃຫ້ສັງຄົມມີຄວາມສຳນຶກເຖິງບຸນຄຸນອັນລ້ຳເລີດຂອງຄູບາອາຈານຫຼາຍຂຶ້ນເທົ່ານັ້ນ. ດັ່ງນັ້ນ, ເພື່ອເຮັດໃຫ້ຄວາມກະຕັນຍູຮູ້ບຸນຄຸນຕໍ່ຄູອາຈານທົ່ວສັງຄົມໄດ້ກາຍເປັນພຶດຕິກຳຕົວຈິງ, ລັດຖະບານໄດ້ກຳນົດເອົາວັນທີ 7 ເດືອນຕຸລາຂອງທຸກໆປີ ເປັນວັນຄູແຫ່ງຊາດລາວ ຕາມດຳລັດຂອງນາຍົກລັດຖະມົນຕີ ສະບັບເລກທີ 89/ນຍ ລົງວັນທີ 28 ເດືອນ 4 ປີ 1994 ວ່າດ້ວຍວັນຄູແຫ່ງຊາດ. ຮອດວັນທີ 7 ຕຸລາ 2025 ແມ່ນຄົບຮອບ 31 ປີ. ຈາກນີ້ທ່ານ ສຸພາບ ກົງຄຳໄສ ກໍໄດ້ໃຫ້ຮູ້ຕື່ມອີກວ່າ ໜຶ່ງປີຜ່ານມາ ຄູອາຈານພາຍໃນໂຮງຮຽນໄດ້ຊຸກຍູ້ສົ່ງເສີມການຮຽນການສອນ ໃຫ້ນັກຮຽນສາມາດເສັງໄດ້ນັກຮຽນເກັ່ງອັນດັບໜຶ່ງຂອງເມືອງ ແລະ ໂຮງຮຽນຮ່ວມກັບຄະນະພັດທະນາການສຶກສາຂັ້ນບ້ານ ແລະ ພະອາຈານຈາກວັດຢູ່ພາຍໃນບ້ານ ຊອກແຫຼ່ງທຶນມຸງຫຼັງຄາໂຮງຮຽນຈົນສຳເລັດດ້ວຍມູນຄ່າ 31,747,000 ກີບ. ສ້າງຫໍພັກຄູສຳເລັດໜຶ່ງຫຼັງ ດ້ວຍການປະກອບສ່ວນເງິນລວມຂອງບ້ານ, ເງິນບໍລິຫານໂຮງຮຽນຈາກການປະກອບສ່ວນຂອງນັກທຸລະກິດ, ພໍ່ແມ່ນັກຮຽນ ໃນມູນຄ່າການກໍ່ສ້າງທັງໝົດ 7 ລ້ານກີບ, ສົມທົບກັບຜູ້ປົກຄອງນັກຮຽນຜູ້ທີ່ມີເງື່ອນໄຂປະກອບສ່ວນຊ່ວຍເຫຼືອ ແລະ ຕິດຕັ້ງພັດລົມໃສ່ຫ້ອງຮຽນທັງໝົດ 17 ໜ່ວຍ, ມູນຄ່າ 11,900 ບາດສະກຸນເງິນໄທ. ຕາມວາລະຂອງພິທີກໍໄດ້ມີການຮັບຟັງ ແລະ ອ່ານບົດກອນອວຍພອນວັນຄູ ແລະ ມອບພັດລົມຈຳນວນ 17 ໜ່ວຍຈາກທາງນັກທຸລະກິດ, ຈາກພໍ່ແມ່ນັກຮຽນ ຜັດປ່ຽນກັນມອບເປັນກຽດຕາງໜ້າຄູອາຈານກ່າວຮັບ ແລະ ສະແດງຄວາມຂອບໃຈຜູ້ອຸປະຖຳຄັ້ງນີ້ ໂດຍທ່ານ ສຸພາບ ກົງຄຳໄສ ຜູ້ອຳນວຍການໂຮງຮຽນປະຖົມເຄືອເຂົ້າກາດ.